ວິທີຍ້າຍຕົວໜັງສືໃຫ້ມາຢູ່ໃນເຊັນເຕີຂອງອັນກອບສີ່ຫຼ່ຽມນີ້ເນາະ. ເບື້ອງຕົ້ນເຮົາກໍສະເລັກເອົາຕົວນີ້ ປ່ຽນໃຫ້ທາງນີ້ເປັນອັນມິດພອຍ ເຄິ່ງກາງນີ້ເນາະ ມິດເດິນເຊັນເຕີພອຍນີ້. ຕົວນີ້ມັນຈະຢູ່ຂອບນີ້ເນາະ ຄືຈ້ຳສີ່ຫຼ່ຽມມັນນີ້ຢູ່ຂອບ ໃຫ້ມັນຍ້າຍມາຢູ່ກາງນີ້. ໂດຍການສະເລັກເອົາແລ້ວກົດເມົາສ໌ຂວາເລືອກທີ່ຈັສຕິຟາຍກ່ອນ. ຫຼັງຈາກນັ້ນກໍມາເລືອກເອົາ MC ນີ້ເນາະ MC ຫຍໍ້ມາຈາກອັນມິດເດິນເຊັນເຕີນັ້ນເນາະ. ກົດນີ້ ມັນກໍມີສີ່ຫຼ່ຽມມາຢູ່ກາງແບບນີ້ເນາະ. ຫຼັງຈາກນັ້ນເຮົາກໍກົດໃສ່ໂຕສີ່ຫຼ່ຽມທີ່ມັນປາກົດນີ້ເນາະ. ອັນນີ້ຈະສາມາດເຮັດໄດ້ສອງວິທີເນາະ. ຫຼັງຈາກນັ້ນກົດອັນຊິບ ແລ້ວກົດເມົາສ໌ຂວາເນາະ ເລືອກທີ່ມິດບິທວິນທູພອຍນີ້ເນາະ. ກົດເລືອກແລ້ວກໍມາເລືອກຂອບທີ່ຕ້ອງການໃຫ້ມັນເຄິ່ງກາງເນາະ ລະຫວ່າງສອງແຈ ແລ້ວເອົາຕົວໜັງສືເຂົ້າກາງເນາະ. ແລ້ວກໍອີກຈຸດທີສອງເນາະ ນີ້ມັນກໍຈະເຂົ້າມາແບບນີ້. ເອົາເບິ່ງໃໝ່ ເຮັດໃໝ່ ປຶບ ປຶບ ນີ້ລະ ຕົວຢ່າງ ປຶບ ນີ້ເນາະ ມັນກໍຈະມາແບບນີ້ ມັນກໍຈະງາມເນາະ. ຕົວໜັງສືເຮົາກໍ ມັນກໍຈະຖືກຂອບຖືກອັນແລ້ວມັນດີ. ແລະ ວິທີທີສອງກໍຄືກັນເນາະ ນີ້ເປັນການ ເອີ້ນວ່າເປັນການມູບແຫຼະ ເມື່ອກີ້ນີ້ກໍໄດ້ ແຕ່ກໍມູບ ອັນ ບາດນີ້ໃຊ້ຊຸດຄຳສັ່ງເນາະ ພິມ M ມູບເນາະ ແລ້ວກໍຫາຈຸດເຄິ່ງກາງຂອງຕົວໜັງສືນີ້ເນາະ ນີ້ ມິດພອຍມັນໄດ້ແລ້ວ ກໍພິມ M to P ເນາະ ກໍອັນດຽວກັນແຫຼະ ມິດທະວິນທູພອຍຄືກັນເນາະ. ຫຼັງຈາກນັ້ນແລ້ວກໍຈຸດ ອັນຂອບ ອັນນີ້ກໍສະເລັກອັນແຈທີໜຶ່ງເນາະ ແລ້ວກໍມາສະເລັກແຈທີສອງເນາະ ປຶບ ນີ້ມັນຈະເຂົ້າໄປເນາະ. ຈະພິມເອົາກໍໄດ້ ຫຼືວ່າຈະອັນເລືອກເອົາແບບນີ້ ແລ້ວຈັ່ງກົດຊິບເມົາສ໌ຂວາ ມິດທະວິນທູພອຍນີ້ກໍໄດ້ເນາະ. ເຮັດ ມັນຄວາມໝາຍດຽວກັນ ໃຊ້ຊຸດຄຳສັ່ງມູບນັ້ນເນາະ. ໂອເຄ ລອງເຮັດເບິ່ງເນາະ ສຳລັບອັນນັກແຕ້ມ ຈະເຮັດໃຫ້ໄທເຕິນຂອງເຮົາມັນງາມຂຶ້ນເນາະ.